ບາຍດີທ່ານຜູ້ຊົມທຸກທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສະຫວັນທີວີ. ລາຍການທີ່ຈະນຳສະເໜີຂໍ້ມູນຂ່າວສານການພັດທະນາເສດຖະກິດສັງຄົມພາຍໃນແຂວງສະຫວັນນະເຂດ. ທັງເປັນລາຍການທີ່ຈະນຳພາທ່ານໄປສຳຜັດດ້ວຍສາຍຕາກັບສິ່ງດີໆທີ່ມີຢູ່ພາຍໃນແຂວງສະຫວັນນະເຂດ. ກ່ອນຈະເຂົ້າໄປເຖິງລາຍລະອຽດ, ພວກເຮົາມາເບິ່ງຕົວຢ່າງທີ່ຈະນຳສະເໜີໃນມື້ນີ້ກັບລາຍການສະຫວັນທີວີ. ຫຼັງຈາກທີ່ເບິ່ງຕົວຢ່າງລາຍການເລັກໆນ້ອຍໆ ພໍເປັນອາຫານຫູອາຫານຕາ, ບັດນີ້ຈະພາທ່ານຜູ້ຊົມມາເບິ່ງເນື້ອໃນລາຍລະອຽດຂອງແຕ່ລະລາຍການ. ສະຫວັນນະເຂດນັ້ນເປັນແຂວງໃຫຍ່, ມີພົນລະເມືອງໜາແໜ້ນ, ໃນແຕ່ລະມື້ແຕ່ລະວັນແມ່ນມີຫຼາຍເຫດການທີ່ເກີດຂຶ້ນ. ຕາບໃດທີ່ໃນໂລກເຮົາຍັງໝູນໄປເລື້ອຍໆ, ເຫດການຕ່າງໆກໍຈະມີມາໃຫ້ເຫັນຄຽງຄູ່ກັນໄປ. ເຫດການຕ່າງໆເຫຼົ່ານີ້ພວກເຮົາຈະນຳສະເໜີໃຫ້ທ່ານໄດ້ຮູ້ໃນໄລຍະເວລາຂອງສະຫວັນວັນໃໝ່. ການນຳແຂວງສະຫວັນນະເຂດຮ່ວມວາງກະຕ່າດອກໄມ້ຢູ່ທີ່ສິ່ງທີ່ເປັນອະນຸສອນທ່ານປະທານ ໂຮຈິມິນ ໃນໂອກາດສະເຫຼີມສະຫຼອງວັນຊາດຂອງສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 71 ປີ ວັນທີ 2 ກັນຍາ 1945 ຫາວັນທີ 2 ກັນຍາ ປີ 2016. ການນຳແຂວງສະຫວັນນະເຂດ ນຳໂດຍທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ, ມີບັນດາທ່ານກຳມະການປະຈຳພັກແຂວງ, ກຳມະການພັກແຂວງ, ພະແນກການ ໄດ້ເຂົ້າຮ່ວມວາງກະຕ່າດອກໄມ້ຢູ່ທີ່ສິ່ງທີ່ເປັນອະນຸສອນຂອງທ່ານປະທານ ໂຮຈິມິນ ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງສອງຊາດລາວ-ຫວຽດນາມ, ທັງເປັນການລະນຶກເຖິງຄຸນງາມຄວາມດີຂອງທ່ານປະທານ ໂຮຈິມິນ ທີ່ອຸທິດຕົນໃນພາລະກິດປະຕິວັດປົດປ່ອຍຊາດ ແລະ ພາລະກິດສ້າງສາພັດທະນາປະເທດຊາດຫວຽດນາມ. ທ່ານປະທານ ໂຮຈິມິນ ແມ່ນລູກຮັກຫຼານແພງຂອງປະຊາຊົນຊາວຫວຽດນາມ, ກໍຄືປະຊາຊົນລາວ. ທ່ານແມ່ນນັກປະຕິວັດ, ນັກຮັກຊາດຜູ້ຍິ່ງໃຫຍ່ ທີ່ໄດ້ນຳພາປະຊາຊົນຫວຽດນາມຕໍ່ສູ້ປົດປ່ອຍປະເທດຊາດ ອອກຈາກແອກປົກຄອງຂອງຈັກກະພັດລ່າເມືອງຂຶ້ນຕ່າງດ້າວ, ເຊິ່ງເປັນເງື່ອນໄຂໜຶ່ງທີ່ຊ່ວຍເຮັດໃຫ້ປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍ, ສ້າງເງື່ອນໄຂໃຫ້ປະຊາຊົນລາວ, ປະຊາຊົນຫວຽດນາມ ໄດ້ມີຄວາມສາມັກຄີພິເສດ ແລະ ຮ່ວມມືຮອບດ້ານ ເພື່ອສ້າງສາພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງຄືດັ່ງໃນທຸກວັນນີ້. ພ້ອມນັ້ນກໍຍັງມີຄະນະກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ ແລະ ສະມາຄົມຊາວຫວຽດນາມກໍໄດ້ເຂົ້າຮ່ວມເຊັ່ນດຽວກັນ. ທ່ານປະລິນຍາເອກ ຄຳເຜີຍ ພັນທະຈອນ ຮອງເລຂາພັກແຂວງ, ປະທານສະພາປະຊາຊົນຂັ້ນແຂວງ ພ້ອມຄະນະ ລົງຊີ້ນຳ ແລະ ພົບປະໂອ້ລົມຄະນະພັກອຳນາດການປົກຄອງເມືອງຈຳພອນ ໃນວັນທີ 24 ສິງຫາ, ເຊິ່ງມີການຮັບຟັງການລາຍງານສະພາບການພັດທະນາດ້ານຕ່າງໆ ພາຍຫຼັງທີ່ຮັບຮອງໃນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ທີ່ມີຫຼາຍດ້ານໄດ້ຮັບການພັດທະນາ ເປັນຕົ້ນແມ່ນຊີວິດການເປັນຢູ່ໃນການປູກຝັງລ້ຽງສັດເປັນສິນຄ້າ ຂະຫຍາຍຕົວກວ່າແຕ່ກ່ອນ, ດ້ານການສຶກສາ, ສາທາລະນະສຸກ, ພໍ່ແມ່ປະຊາຊົນເຂົ້າເຖິງການບໍລິການນີ້ຫຼາຍຂຶ້ນ, ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມເຂັ້ມແຂງຍິ່ງຂຶ້ນ. ແຂວງສະຫວັນນະເຂດຈັດຕັ້ງເຊື່ອມຊຶມກົດລະບຽບຂອງພັກສະໄໝທີ 10 ໂດຍມີການປຽບທຽບໃສ່ການປະຕິບັດຕົວຈິງ, ໂດຍສະເພາະການນຳເອົາແນວຄິດໄກສອນ ພົມວິຫານ ເຂົ້າໃນກົດລະບຽບພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 31 ສິງຫາ ຫາວັນທີ 1 ກັນຍາ ປີ 2016. ເອກະສານທີ່ນຳມາຄົ້ນຄວ້າເຊື່ອມຊຶມປະກອບມີກົດລະບຽບຂອງພັກສະໄໝທີ 10, ບົດແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບບາງເນື້ອໃນ ແລະ ວິທີຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 10, ບົດແນະນຳຂອງຄະນະກວດກາສູນກາງພັກວ່າດ້ວຍການຈັດຕັ້ງປະຕິບັດກົດລະບຽບຂອງພັກສະໄໝທີ 10 ກ່ຽວກັບວຽກງານຕິດຕາມກວດກາຂອງພັກ ແລະ ຄະນະກວດກາພັກແຕ່ລະຂັ້ນ. ປ້ອງກັນຄວາມສະຫງົບເມືອງໄກສອນ ພົມວິຫານ ສົມທົບກັບກຸ່ມບ້ານອຸດົມວິໄລ ເຜີຍແຜ່ແຈ້ງການ ແລະ ຄຳສັ່ງແນະນຳກ່ຽວກັບການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ ໃນວັນທີ 30 ສິງຫາ. ແຈ້ງການດັ່ງກ່າວເລັງໃສ່ຕ້ານການກໍ່ອາຊະຍາກຳ, ຕ້ານ ແລະ ສະກັດກັ້ນບັນຫາສິ່ງເສບຕິດ, ບັນຫາຂີ້ລັກງັດແງະ, ການຂີ່ລົດໄວ, ສຽງດັງ, ຮ້ານອາຫານ, ຮ້ານບັນເທີງປິດກາຍໂມງເວລາ ເຊິ່ງກຳນົດໃຫ້ປິດບໍລິການໃນເວລາ 23 ໂມງ 30 ນາທີ ແລະ ປິດການສັນຈອນຕາມທ້ອງຖະໜົນພາຍໃນເວລາ 24 ໂມງ 00 ເອົາໃຈໃສ່ແກ້ໄຂບັນຫາສິ່ງກີດຂວາງໃນຕົວເມືອງ ເຊັ່ນ ການຈອດລົດຊະຊາຍບໍ່ເປັນລະບຽບ, ການຂາຍເຄື່ອງຕາມທາງຄົນຍ່າງ. ສະຫະພັນກຳມະບານແຂວງສະຫວັນນະເຂດ ປະເມີນຜົນການຈັດຕັ້ງປະຕິບັດກົດໝາຍ ແລະ ການທາບທາມຮ່າງກົດໝາຍວ່າດ້ວຍສະບັບປັບປຸງ ເຊິ່ງຈັດຂຶ້ນໃນວັນທີ 26 ສິງຫາ ປີ 2016 ໃນນັ້ນມີກົດໝາຍວ່າດ້ວຍກຳມະບານ ແລະ ກົດໝາຍສະບັບປັບປຸງວ່າດ້ວຍສະຫະພັນກຳມະບານລາວ, ເຊິ່ງກົດໝາຍແຕ່ລະພາກ ກຳນົດກ່ຽວກັບສະຫະພັນກຳມະບານລາວ, ສະມາຊິກກຳມະບານລາວ, ກອງປະຊຸມຂອງສະຫະພັນກຳມະບານລາວ, ຜູ້ຕາງໜ້າຜູ້ອອກແຮງງານ, ຂໍ້ຫ້າມ, ການເງິນ ແລະ ງົບປະມານ, ການຄຸ້ມຄອງກວດກາວຽກງານກຳມະບານ, ການແກ້ໄຂຂໍ້ຂັດແຍ່ງດ້ານສິດ ແລະ ຜົນປະໂຫຍດ, ນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ ແລະ ການຈັດຕັ້ງປະຕິບັດໃຫ້ໄດ້ຮັບຜົນສັກສິດ. ກະຊວງອຸດສາຫະກຳການຄ້າທາບທາມຮ່າງກົດໝາຍວ່າດ້ວຍການປົກປ້ອງຜົນກະທົບການນຳເຂົ້າສິນຄ້າຈາກພາກລັດ ແລະ ພາກທຸລະກິດເອກະຊົນໃນສີ່ແຂວງພາກກາງ ຄື ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ແຂວງສະຫວັນນະເຂດ ໃນວັນທີ 24 ສິງຫາ. ຈຸດປະສົງການທາບທາມຮ່າງກົດໝາຍຄັ້ງນີ້ ກໍເພື່ອເປີດກວ້າງຮັບຟັງຄຳຄິດຄຳເຫັນຂອງຕາງໜ້າພາກລັດ ແລະ ພາກເອກະຊົນສີ່ແຂວງພາກກາງ ເພື່ອເປັນຂໍ້ມູນທີ່ສຳຄັນໃຫ້ຄະນະຮັບຜິດຊອບຮ່າງກົດໝາຍດັ່ງກ່າວ ເພື່ອນຳໄປປັບປຸງແກ້ໄຂ ແລະ ເພີ່ມເຕີມເຂົ້າໃສ່ຮ່າງກົດໝາຍ ໃຫ້ມີເນື້ອໃນຄົບຖ້ວນ ແລະ ອຸດົມສົມບູນ ກ່ອນທີ່ຈະນຳເຂົ້າຜ່ານກອງປະຊຸມສະພາແຫ່ງຊາດໃນກາງປີ 2017 ນີ້. ແຂວງສະຫວັນນະເຂດມອບເງິນນະໂຍບາຍໂກຕາລົດ ແລະ ນະໂຍບາຍເງິນອຸດໜູນນາມມະຍົດນັກຮົບແຂ່ງຂັນໃຫ້ພະນັກງານປະຕິວັດອາວຸໂສບຳນານ ໃນວັນທີ 25 ສິງຫາ. ເງິນນະໂຍບາຍໂກຕາລົດທີ່ມອບຮັບໃນສົກປີ 2015-2016 ນີ້ ມີທັງໝົດ 21 ທ່ານ, ເປັນເງິນທັງໝົດ 1 ຕື້ 576 ລ້ານກວ່າກີບ. ໃນນີ້ເງິນອຸດໜູນນາມມະຍົດນັກຮົບແຂ່ງຂັນໜຶ່ງທ່ານ ຈຳນວນ 10 ລ້ານກີບ, ໂດຍອີງຕາມດຳລັດຂອງລັດຖະບານວ່າດ້ວຍການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕ. ວິທະຍາໄລເຕັກນິກວິຊາຊີບສະຫວັນນະເຂດ ເປີດຊຸດບຳລຸງທິດສະດີການເມືອງການປົກຄອງໄລຍະສັ້ນຊຸດທີ 3 ໃນວັນທີ 25 ສິງຫາ. ໃນການຍົກລະດັບຄວາມຮູ້ຄວາມສາມາດທາງດ້ານທິດສະດີການເມືອງການປົກຄອງໃຫ້ພະນັກງານຄູອາຈານໃນວິທະຍາໄລແຫ່ງດັ່ງກ່າວໃຫ້ສູງຂຶ້ນນີ້, ໂດຍບັນດາເອກະສານຕ່າງໆທີ່ນຳມາຝຶກອົບຮົມໃນຄັ້ງນີ້ປະກອບມີຫ້າວິຊາຮຽນ, ມີ 39 ບົດ. ໃນນີ້ມີວິຊາຄວາມຮູ້ພື້ນຖານກ່ຽວກັບປັດຊະຍາເສດຖະກິດການເມືອງ, ລັດທິສັງຄົມນິຍົມ, ວິທະຍາສາດ, ວິຊາບໍລິຫານສາດ ແລະ ວິຊາປະກອບພັກ, ໂດຍມີພະນັກງານຄູອາຈານຮັບເຊີນຈາກພາກສ່ວນຕ່າງໆພາຍໃນແຂວງເປັນຜູ້ຝຶກອົບຮົມ, ຊຶ່ງຊຸດບຳລຸງດັ່ງກ່າວຈະໄດ້ດຳເນີນໄປເປັນເວລາ 2 ເດືອນກວ່າຈຶ່ງຈະສຳເລັດ. ທ່ານ ເກຍ ອູສິດທິເດດ ຜູ້ອຳນວຍການໂຮງງານນ້ຳດື່ມ ແລະ ນ້ຳກ້ອນໂລມາຄຳ ມອບອຸປະກອນການຮຽນໃຫ້ນ້ອງນັກຮຽນໂຮງຮຽນປະຖົມບ້ານປ່າກ້ວຍ ແລະ ຄຳປາແໜ ເມືອງຈຳພອນ ແຂວງສະຫວັນນະເຂດ ໃນໂອກາດໄຂສົກຮຽນໃໝ່ ສົກຮຽນ 2016-2017 ນີ້ ໃນວັນທີ 31 ສິງຫາ ປີ 2016. ໂຮງຮຽນປະຖົມປ່າກ້ວຍມີນັກຮຽນທັງໝົດ 136 ຄົນ. ອຸປະກອນການຮຽນທີ່ນຳໄປມອບໃນຄັ້ງນີ້ປະກອບມີບັນທັດ, ບິກ, ສໍດຳ, ກະດານດຳ ສຳລັບນັກຮຽນຊັ້ນ ປ.1 ມີ 46 ແຜ່ນ, ປຶ້ມຂຽນ 377 ຫົວ. ໂຮງຮຽນປະຖົມຄຳປາແໜ ມີນັກຮຽນ 109 ຄົນ ໄດ້ຮັບກະດານດຳ 30 ແຜ່ນ ແລະ ປຶ້ມຂຽນ 400 ກວ່າຫົວ. ພ້ອມດຽວກັນນັ້ນ, ທາງໂຮງງານນ້ຳດື່ມ ແລະ ນ້ຳກ້ອນໂລມາຄຳ ຍັງໄດ້ໃຫ້ການຊ່ວຍເຫຼືອເປັນເຂົ້າສານ, ອາຫານແຫ້ງໃຫ້ແກ່ພໍ່ແມ່ປະຊາຊົນ ກໍຄືຄອບຄົວທີ່ທຸກຍາກ ທີ່ນອນໃນກຸ່ມເປົ້າໝາຍ ແລະ ນອກເປົ້າໝາຍແຈກຢາຍ. ໂອກາດນີ້, ຜູ້ອຳນວຍການໂຮງງານນ້ຳດື່ມ ແລະ ນ້ຳກ້ອນໂລມາຄຳ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຊ່ວຍກັນບຸກບືນ, ຂະຫຍັນໝັ່ນພຽນ, ສ້າງຢູ່ທຳກິນ, ພ້ອມກັນສືບຕໍ່ທຳການຜະລິດໃຫ້ຫຼາຍ, ຫັນປ່ຽນການຜະລິດແບບທຳມະຊາດໄປສູ່ການຜະລິດແບບເປັນສິນຄ້າໃຫ້ຫຼາຍຂຶ້ນ. ໂດຍສະເພາະເລັ່ງໃສ່ການຜະລິດດ້ວຍການປູກເຂົ້າ, ປູກຜັກ, ປູກກ້ວຍ ແລະ ປູກຕົ້ນໄມ້ໃຫ້ໝາກປະເພດຕ່າງໆ. ພິທີມອບຮັບປະກາສະນີຍະບັດຂອງນັກສຶກສາສະຖາບັນຍຸຕິທຳພາກກາງຊັ້ນສູງຮຸ່ນທີ 5 ແລະ ປະລິນຍາຕີຮຸ່ນ 2 ຈຳນວນ 1,050 ຄົນ ສົກ 2015-2016 ຈັດໃນວັນທີ 29 ສິງຫາ, ເຊິ່ງໄລຍະການລົງຝຶກງານກໍໄດ້ສົ່ງນັກສຶກສາລົງຝຶກຢູ່ຕາມບັນດາເມືອງ, ພະແນກການ, ກົມກອງ ແລະ ຮາກຖານບ້ານໃນເກົ້າແຂວງ, ຊຶ່ງຊ່ວຍໃນການໂຄສະນາເຜີຍແຜ່ກົດໝາຍໃນກຸ່ມບ້ານໄດ້ເຖິງ 259 ບ້ານ, ເຂົ້າຮ່ວມການປັບປຸງ ແລະ ສ້າງໜ່ວຍໄກ່ເກ່ຍຂັ້ນບ້ານ ແລະ ໜ່ວຍໄກ່ເກ່ຍຄະດີເດັດ, ເຂົ້າຮ່ວມແກ້ໄຂ ແລະ ໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານໄດ້ຫຼາຍສິບເລື່ອງ, ສາມາດປະເມີນ ແລະ ປະກອບສ່ວນໃນການສ້າງບ້ານປອດຄະດີໄດ້ 10 ບ້ານ, 643 ຄອບຄົວ. ນາງ ສີອຳພອນ ນາຄະວົງ, ນາງ ສຸກສະໄໝ ທຳມະຂັນຕີ, ນາງ ສຸກສະໄໝ ອິນທະນົງສັກ, ນາງ ສາວິນີ ໄຊຍະວົງ, ນາງ ເພັດສະໝອນ ຈັນທະວົງທອງ, ນາງ ສານປະຊາຊົນສອງແຂວງສະຫວັນນະເຂດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງກວາງບິງ ສາທາລະນະລັດສັງຄົມນິຍົມຫວຽດນາມ ສືບຕໍ່ພົບປະແລກປ່ຽນບົດຮຽນໃນດ້ານຕ່າງໆຮ່ວມກັນ ໃນວັນທີ 24 ສິງຫາ ປີ 2016 ເປັນຕົ້ນ ວຽກງານການຕັດສິນຄະດີເພື່ອໃຫ້ຖືກຕ້ອງ, ກະຈ່າງແຈ້ງ ແລະ ມີຄວາມເດັດຂາດ. ເພາະວ່າການພິຈາລະນາຕັດສິນຄະດີແມ່ນໜ້າທີ່ການເມືອງອັນຕົ້ນຕໍຂອງສານປະຊາຊົນ ຕາມທີ່ລັດຖະທຳມະນູນ ແລະ ກົດໝາຍກຳນົດໃຫ້. ໃນຄັ້ງນີ້ກໍໄດ້ຍົກໃຫ້ເຫັນການພິຈາລະນາຕັດສິນຄະດີອາຍາ, ຄະດີແພ່ງແມ່ນການຂັດແຍ່ງກ່ຽວກັບກຳມະສິດທີ່ດິນ ແລະ ມູນມໍລະດົກ, ຄະດີຄອບຄົວກໍແມ່ນກ່ຽວກັບສາຍພົວພັນຜົວເມຍ, ຄະດີການຄ້າກ່ຽວກັບສັນຍາກູ້ຢືມ, ຄະດີແຮງງານ, ການທວງເອົາຄ່າແຮງງານ ແລະ ຄະດີເດັກກ່ຽວກັບການຄ້າຂາຍຢາເສບຕິດ ແລະ ລັກຊັບພົນລະເມືອງ. ດັ່ງທີ່ທ່ານຜູ້ຊົມໄດ້ຊົມຜ່ານໄປແລ້ວນັ້ນ ແມ່ນເຫດການສ່ວນໜຶ່ງທີ່ເກີດຂຶ້ນພາຍໃນແຂວງສະຫວັນນະເຂດ ແລະ ຍັງມີອີກຫຼາຍເລື່ອງລາວທີ່ພວກເຮົາຈະທະຍອຍມານຳສະເໜີທ່ານຜູ້ຊົມ. ເຈົ້າ, ແມ່ນແລ້ວ, ແຕ່ລະຄັ້ງທີ່ອອກອາກາດລາຍການສະຫວັນທີວີຂອງພວກເຮົາ ແມ່ນຈະນຳພາທ່ານໄປຮູ້ຈັກກັບສິ່ງດີໆທີ່ມີຢູ່ພາຍໃນແຂວງສະຫວັນນະເຂດ, ເຊິ່ງກໍມີຢູ່ຢ່າງຫຼວງຫຼາຍພາຍມາກ. ອົດໃຈລໍຖ້າຈັກບຶດໜຶ່ງ ແລ້ວທ່ານຈະໄດ້ຮູ້ໄດ້ເຫັນໃນສິ່ງທີ່ທ່ານຄວນຈະເຫັນ, ເປັນສິ່ງທີ່ຫາເບິ່ງຍາກໃນບ່ອນອື່ນ, ແຕ່ຊ້ຳພັດມີຢູ່ໃນແຂວງສະຫວັນນະເຂດ. ເຈົ້າ, ຖ້າຈັກໜ້ອຍ. ຄົນເຮົາມີຊີວິດຢູ່ລອດໃນໂລກທຸກມື້ນີ້, ນອກຈາກມີອາກາດຫາຍໃຈແລ້ວ, ກໍແມ່ນອາຫານການກິນທີ່ໄວ້ບໍລິໂພກ ເພື່ອເປັນທາດບຳລຸງຮ່າງກາຍ ແມ່ນບໍ່ນ້ອງ? ເຈົ້າ, ເພາະສະນັ້ນເພື່ອຈະຮັກສາຊີວິດໄວ້ໃນໂລກນີ້, ຄົນເຮົາຈຶ່ງຕ້ອງອອກແຮງງານທຳການຜະລິດເພື່ອລ້ຽງຊີບ, ອັນເປັນຄວາມຕ້ອງການພື້ນຖານຂອງມະນຸດ. ລາຍການສະຫວັນທີວີຂອງພວກເຮົາຈະເປັນສ່ວນຮ່ວມໃຫ້ຫຼາຍທີ່ສຸດ ເພື່ອນຳສະເໜີເລື່ອງລາວທີ່ເປັນປະໂຫຍດໃນການລ້ຽງຊີບມາຝາກມາຕ້ອນທ່ານຜູ້ຊົມ. ເວົ້າໄດ້ວ່າລາຍການຂອງພວກເຮົາຢາກເປັນໂຮງຮຽນຫຼັງນ້ອຍໆ ແຕ່ສອນຫຼາຍວິຊາໃຫ້ທ່ານຜູ້ຊົມໄດ້ຮັບຮູ້ໄປພ້ອມໆກັນ. ເຈົ້າ, ມື້ນີ້ກໍເຊັ່ນເຄີຍ, ພວກເຮົາຈະນຳສະເໜີເລື່ອງລາວທີ່ຄິດວ່າຈະໃຫ້ປະໂຫຍດແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍ. ໂອ້ ແທ້ບໍ່? ແມ່ນເລື່ອງຫຍັງເນາະທີ່ຈະນຳສະເໜີໃນມື້ນີ້? ຈະເປັນເລື່ອງລາວຫຍັງນັ້ນ ບໍ່ຢາກຟ້າວບອກໄປກ່ອນ. ພວກເຮົາໄປເບິ່ງພ້ອມໆກັນກັບໄລຍະເວລາຂອງສະຫວັນບ້ານເຮົາ. ສູນຄົ້ນຄວ້າກະສິກຳທ່າສະໂນ ເປັນສູນທີ່ສຶກສາ ແລະ ພັດທະນາແນວພັນພືດທີ່ຫຼາກຫຼາຍຊະນິດຢູ່ແຂວງສະຫວັນນະເຂດ, ທັງເປັນແຫຼ່ງໃຫ້ຄວາມຮູ້ແກ່ຊາວກະສິກອນ, ໂດຍສະເພາະແມ່ນຊາວນາໄດ້ຮຽນຮູ້ການນຳໃຊ້ພາຫະນະທີ່ທັນສະໄໝເຂົ້າໃນການເຮັດນາ, ເປັນການແບ່ງເບົາແຮງງານ, ສາມາດເຮັດນາໄດ້ໄວກວ່າການເຮັດນາແບບເກົ່າ. ທ່ານ ດຣ. ນາງ ພູດາໄລ ລັດວິໄລວົງ ຫົວໜ້າສູນຄົ້ນຄວ້າກະສິກຳທ່າສະໂນ ໃຫ້ຂໍ້ມູນວ່າ, ອີງຕາມແນວທາງຂອງລັດຖະບານ ທີ່ສົ່ງເສີມໃຫ້ຊາວນາຜະລິດເຂົ້າເປັນສິນຄ້າ ເພື່ອຈຳໜ່າຍທັງພາຍໃນ ແລະ ຕ່າງປະເທດ. ທາງສູນໄດ້ສົ່ງເສີມການເຮັດນາຂອງຊາວນາ, ນຳໃຊ້ແນວພັນເຂົ້າທີ່ມີຄຸນນະພາບນຳໄປປູກ, ເຊິ່ງໃນປີໜຶ່ງທາງສູນສາມາດຈຳໜ່າຍເມັດພັນເຂົ້າໃຫ້ຊາວນາເຖິງ 150 ໂຕນ, ນິຍົມນຳໄປປູກຫຼາຍແມ່ນເຂົ້າຈ້າວຫອມສະຫວັນ, ຮອງລົງມາແມ່ນທ່າສະໂນ 7 ແລະ ທ່າສະໂນ 9. ແມ່ນໜ້າທີ່ຮັບຜິດຊອບກໍແມ່ນເລື່ອງແນວພັນເຂົ້າ. ເຈົ້າ. ໃນແນວພັນເຂົ້າທີ່ເຮົາເຮັດມານີ້ ໃນໄລຍະ 10 ກວ່າປີຜ່ານມາ ພວກເຮົາກໍມີຫຼາຍແນວພັນ. ຄືແນວພັນເຂົ້າໜຽວນີ້ ພວກເຮົາກໍຄົ້ນຄວ້າມາໄດ້ 10 ແນວພັນ. ແຕ່ແນວພັນທີ່ຊາວນານິຍົມກໍມີແນວພັນອອກໃໝ່ ຄືທ່າສະໂນ 7 8 9. ໃນສາມແນວພັນທີ່ເພິ່ນນິຍົມນີ້ ແນວພັນເໝາະສົມສຳລັບນາປີຫຼາຍທີ່ສຸດ. ສຳລັບນາແຊງກໍມີແນວພັນທ່າສະໂນ 7 ກັບ 9 ທີ່ປະຊາຊົນນິຍົມ ແລະ ເຮົາກໍອີງໃສ່ຄຳແນະນຳ ແລະ ກໍຂໍ້ມູນຂອງວິຊາການພວກເຮົາ ເພາະວ່າໃນໄລຍະນາແຊງນີ້ ທຸກປີໃດມັນຕິດອາກາດໜາວ ແລະ ແນວພັນທີ່ສາມາດທົນອາກາດໜາວໄດ້ຄືທ່າສະໂນ 9 ອັນນີ້ແມ່ນຂໍ້ມູນຂອງທາງວິຊາການພວກເຮົາ ເຈົ້າ ແລ້ວກໍມາແນະນຳໃຫ້ຊາວນາເພື່ອຊິໄດ້ຜົນຜະລິດ. ຄືທ່າສະໂນ 7 ນີ້ ຊາວນາກໍນິຍົມຢູ່ ເພາະມັນເປັນອາຍຸສັ້ນແດ່ ແຕ່ມັນຮູ້ສຶກຕໍ່ອາກາດໜາວ ເຈົ້າ ແຕ່ຫຼັງຈາກອາກາດໜາວມາແລ້ວ ຜົນຜະລິດມັນກໍໄດ້ດີຢູ່ ເຈົ້າ. ສູນຄົ້ນຄວ້າກະສິກຳທ່າສະໂນ ເປັນສູນທົດລອງສຶກສາຄົ້ນຄວ້າວ່າແນວພັນໃດດີ ມີຄຸນນະພາບ ພູມມິພາກຂອງແຕ່ລະທ້ອງຖິ່ນ, ໂດຍສະເພາະແມ່ນແຂວງສະຫວັນນະເຂດ, ເຊິ່ງເປັນແຂວງທີ່ມີການປູກເຂົ້າທີ່ສຳຄັນຂອງປະເທດ, ເນື່ອງຈາກວ່າເປັນເຂດທົ່ງພຽງ. ຄືທາງສູນນີ້ເຮັດໜ້າທີ່ໃນການພັດທະນາທາງດ້ານແນວພັນໃຫ້ກັບຊາວນາ ທີ່ວ່າຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ. ເພາະວ່າໃນແຂວງສະຫວັນນະເຂດພວກເຮົານີ້ ກໍເປັນແຫຼ່ງປູກເຂົ້າທີ່ສຳຄັນໃນປະເທດລາວຫັ້ນນະ ເຈົ້າ ແລະ ເນື້ອທີ່ນາກໍຫຼາຍ. ສຳລັບແນວພັນທີ່ເຮົາເຮັດ ເຮົາກໍຕ້ອງເຮັດໃຫ້ເໝາະສົມ ໃຫ້ໃນແຂວງສະຫວັນນະເຂດເປັນສ່ວນໃຫຍ່. ທ່ານ ດຣ. ນາງ ພູດາໄລ ລັດວິໄລວົງ ຍັງກ່າວອີກວ່າ ທາງສູນຄົ້ນຄວ້າກະສິກຳທ່າສະໂນ ຍັງໄດ້ເປັນຕົວແບບໃນການນຳໃຊ້ພາຫະນະທີ່ທັນສະໄໝເຂົ້າໃນການເຮັດນາໄຮ່ໃຫຍ່ໃນການປູກເຂົ້າ ເປັນຕົ້ນແມ່ນ ລົດດຳນານັ່ງຂັບແປດແຖວ, ລົດກ່ຽວເຂົ້າ. ນອກຈາກການສົ່ງເສີມການພັດທະນາແນວພັນເຂົ້າແລ້ວ, ທາງສູນຍັງໄດ້ສົ່ງເສີມການລ້ຽງສັດ, ການປູກພືດຜັກປອດສານພິດ ໃຫ້ແກ່ຊາວກະສິກອນໄດ້ຮຽນຮູ້ ພ້ອມທັງນຳໄປປະຕິບັດ. ການປູກຜັກປອດສານພິດແມ່ນໃຊ້ປຸຍອິນຊີ ໝັກຈາກຫຍ້າ, ພືດຜັກ, ສະໝຸນໄພທີ່ຫາໄດ້ ນຳມາໝັກ ແລ້ວນຳໄປສີດໃສ່ຜັກທີ່ປູກໄວ້ ເພື່ອເຮັດໃຫ້ພືດຜັກມີຄວາມແຂງແຮງທົນທານ, ເປັນການປ້ອງກັນສັດຕູພືດທີ່ອາໄສນ້ຳໝັກຈາກທຳມະຊາດນັ້ນເອງ. ຜັກທີ່ທາງສູນປູກມີຜັກບົ່ວ, ຜັກເສີມ, ຫອມເປ, ຫອມປ້ອມ, ໝາກເລັ່ນ, ໝາກເຜັດ, ຜັກກະຫຼ່ຳ, ຜັກກາດນາ. ຜັກທີ່ຂາຍໄດ້ລາຄາສູງກວ່າໝູ່ແມ່ນ ຜັກກາດນາ. ການປູກພືດຜັກປອດສານພິດມີຢູ່ກຸ່ມບ້ານໂພນສິມ ແລະ ມີການວາງຂາຍຢູ່ຕະຫຼາດດາວເຮືອງ ໃນຕົວເມືອງສະຫວັນນະເຂດ, ເຊິ່ງເປັນທີ່ນິຍົມພາກັນຊື້ຫຼາຍ, ເນື່ອງຈາກວ່າຄົນໃນປັດຈຸບັນໄດ້ຫັນມາໃສ່ໃຈສຸຂະພາບ, ພ້ອມທັງຮູ້ເຖິງຄຸນປະໂຫຍດຂອງຜັກປອດສານພິດ. ກໍຍັງມີພືດຜັກປອດສານພິດ ທີ່ວ່າທາງໂຄງການໄດ້ສົ່ງເສີມ. ສູນພວກເຮົາເຮັດເອງເດ້ ບໍ່ແມ່ນໂຄງການສົ່ງເສີມ. ເຮົາບໍ່ໄດ້ມີໂຄງການ. ສູນພວກເຮົານີ້ ອັນໃດທີ່ວ່າເປັນປະໂຫຍດສຳລັບຊາວກະສິກອນນະ ເຈົ້າ ພວກເຮົາກໍເອົາມາເຮັດລອງເບິ່ງ. ບາດນີ້ຕົວໃດໄດ້ຮັບຜົນ ພວກເຮົາກໍໄປແນະນຳໃຫ້ທາງຊາວນາເຮັດ. ມີຫຼາຍແນວ ແຕ່ວ່າມີອັນປູກກັນນະ ສຳລັບກິນທຳມະດານີ້ ພວກເຮົາກໍປູກໜ້ອຍລົງຫັ້ນນະ. ບໍ່ໄດ້ປູກຫຼາຍ ມີແຕ່ຄືປະເພດຜັກຫອມ ຜັກບົ່ວ ເປັນຫຍັງຫັ້ນປູກໜ້ອຍ. ແຕ່ໂຕທີ່ປູກຫຼາຍທີ່ສຸດນະ ເພື່ອຊິເຮັດນີ້ມີຜັກກະຫຼ່ຳນີ້. ຜັກກະຫຼ່ຳໃນຍາມນີ້ສະຫວັນນະເຂດກໍປູກໄດ້ນະ ເພາະວ່າມັນເປັນອາກາດໜາວ. ແຕ່ເຮົາປູກນີ້ບໍ່ໄດ້ໃສ່ສານເຄມີ ປູກແບບອິນຊີທັງໝົດ. ເຈົ້າ ຄືຜັກກາດນານີ້ກໍໄດ້ລາຄາດີຢູ່. ບາດນີ້ໂຕທີ່ໄດ້ລາຄາດີແມ່ນບຣອກໂຄລີສີຂຽວນະ. ບຣອກໂຄລີສີຂຽວໃນໄລຍະທີ່ປັດຈຸບັນນີ້ ຜັກຢູ່ຕະຫຼາດຫັ້ນທົ່ວໆໄປຫັ້ນລາຄາຖືກ, ແຕ່ວ່າສຳລັບຜັກອັນນີ້ແມ່ນລາຄາດີ. ຄິດວ່າຊາວບ້ານປູກມັນຊິໄດ້ລາຄາດີ. ຄືມັນມີຫຼາຍກຸ່ມ ມັນພວກປູກຜັກອິນຊີນະ ກໍແນະນຳໃຫ້ເພິ່ນ ແລະ ນອກຈາກນັ້ນພວກເຮົາກໍຍັງມີທັງອັນໜຶ່ງເມືອງໜຶ່ງຜະລິດຕະພັນກັບບໍລິສັດອັນພາກໃຕ້ພັດທະນາ ມາຊ່ວຍຝຶກອົບຮົມໃຫ້ພວກປູກຜັກອິນຊີນະ ເຮັດຝຸ່ນຊີວະພາບ ໝັກນ້ຳຫຍ້າ ແລ້ວກໍມາສີດໃສ່ຜັກນີ້ນະ ເພື່ອປ້ອງກັນໃຫ້ຜັກແຂງແຮງນະ. ຄວາມຈິງແລ້ວເຮົາສີດນີ້ບໍ່ແມ່ນວ່າປ້ອງກັນສັດຕູພືດໄປສັງດອກ ວ່າປາບໃຫ້ມັນຕາຍ ບໍ່ແມ່ນ. ມີແຕ່ວ່າເຮົາສີດແລ້ວຜັກເຮົາແຂງແຮງແລ້ວ ຖ້າສັດຕູພືດ ຫຼື ພະຍາດມາ ມັນກໍບໍ່ທຳລາຍ ແຂງແຮງ. ແບບເຮົານີ້ນະ ເຈົ້າ ເຮົາຕ້ອງກິນຕົວປ້ອງກັນໄວ້ແລ້ວ ພະຍາດແນວອື່ນກໍບໍ່ມາໃກ້ ເພາະເຮົາແຂງແຮງຫັ້ນນະ. ທີ່ເຫັນນີ້ຄືຜະລິດຕະພັນ ຜະລິດຕະພັນຂອງສູນໝົດ ຈາກສູນທັງໝົດ ເປັນປອດສານພິດ ຄືວ່າ ຄືວ່າປອດທີ່ສຸດ ພວກເຮົາບໍ່ໄດ້ໃຊ້ຫຍັງ ສານເຄມີນີ້ບໍ່ໄດ້ໃກ້ຈັກດີ້. ແຕ່ວ່າໂຕທີ່ວ່າເຮົາໄດ້ຫຼາຍທີ່ສຸດນະ ຂອງສູນນີ້ ເຈົ້າ ສະໜອງພຽງພໍ ຄືເຮົາໄດ້ຂໍ້ມູນສຳລັບໄປສະໜອງໃຫ້ຜູ້ປູກ ໃຫ້ກຸ່ມປູກຜັກອັນນີ້ ແຕ່ເບິ່ງຕະຫຼາດ ຄວາມຕ້ອງການຜັກປອດ ຜັກອິນຊີ ຜັກປອດສານພິດນີ້ ຖືວ່າຫຼາຍບໍ່? ໃນໄລຍະປັດຈຸບັນທີ່ວ່າພວກເຮົາໄປຂາຍແຕ່ວັນພະຫັດ ແຕ່ປົກກະຕິເພິ່ນຂາຍວັນຈັນກັບວັນພະຫັດ. ທາງສູນຄົ້ນຄວ້າຍັງໄດ້ສົ່ງເສີມເດັກນ້ອຍຍິງທີ່ມາຈາກຊົນນະບົດ ໄດ້ຮັບການສຶກສາ ພ້ອມທັງສິດສອນວຽກງານດ້ານກະສິກຳໃຫ້ພວກເຂົາຕື່ມອີກ. ຊົນນະບົດທີ່ວ່າເຮົາ ແນວໃດເຮົາຫຼີກລ່ຽງບໍ່ໄດ້ນະ ເຈົ້າ ຕ້ອງໄດ້ຊ່ອຍກັນເລື່ອງການພັດທະນາແຖວຊົນນະບົດພວກເຮົາ ຄືສົ່ງເສີມເດັກນ້ອຍ ສົ່ງເສີມເລື່ອງການສຶກສາໃຫ້ເດັກນ້ອຍຜູ້ຍິງ ເພື່ອຈຸດປະສົງໃຫຍ່ຂອງພວກເຮົານີ້ ພວກເຮົາເປົ້າໝາຍທີ່ສຸດແມ່ນບໍ່ຢາກໃຫ້ຜູ້ຍິງເດັກນ້ອຍພວກເຮົານີ້ໄປທຳງານຕ່າງປະເທດ. ການໄປຕ່າງປະເທດນີ້ມັນສ່ຽງ. ສຳລັບໃນແຜນການຕໍ່ໜ້າ, ທ່ານ ດຣ. ນາງ ພູດາໄລ ລັດວິໄລວົງ ໄດ້ໃຫ້ຮູ້ວ່າ ທາງສູນຈະໄດ້ສຶກສາຄົ້ນຄວ້າແນວພັນເຂົ້າຈ້າວໃຫ້ມີປະສິດທິພາບດີຂຶ້ນ, ມີກິ່ນຫອມ, ເມັດຍາວກວ່າເກົ່າ, ສາມາດຈຳໜ່າຍອອກຕ່າງປະເທດ ແລະ ໃນປີ 2016 ນີ້ ທາງສູນມີແຜນຈະຮ່ວມກັບວິທະຍາໄລກະເສດສາດ ຈະຈັດງານປະກວດແນວພັນເຂົ້າຂຶ້ນທີ່ສູນຄົ້ນຄວ້າທ່າສະໂນ ໃຫ້ຊາວນານຳແນວພັນເຂົ້າມາປະກວດ, ທັງມີການເຊີນທຸກພາກສ່ວນມາຮ່ວມເປັນກຳມະການຕັດສິນໃນການໃຫ້ຄະແນນ. ຖ້າກຸ່ມໃດຊະນະເລີດ ຈະໄດ້ຮັບແນວພັນເຂົ້າໄປຂະຫຍາຍຕໍ່ໄປ. ລະດູນາປີນີ້ ພວກເຮົາຊິໃຫ້ຊາວນາໄປປູກລອງ. ຖ້າໄດ້ຮັບຜົນນີ້ ມັນກະຊິດີກວ່າປູກ ກຂ.6. ກຂ.6 ມັນຊິ ຄັນນາງາມຫຼາຍມັນລົ້ມ ແລ້ວກໍບໍ່ທົນກັບຝຸ່ນ. ອັນນີ້ດີຂະໜາດອັນນີ້ ແຕ່ກໍດີ ຜົນຜະລິດກໍໄດ້ດີ, ແຕ່ວ່າພວກເຮົານີ້ໄດ້ຜ່ານການຕີລາຄາມາແລ້ວ ໃຫ້ຊາວນາມາຊີມ, ຊາວນາວ່າເຫັນວ່າຫອມດີ. ແຕ່ໃນໄລຍະເດືອນ 2 ປີນີ້ ປີ 2016 ນີ້ນະ ໃກ້ໆນີ້ຊິມາຮອດ ພວກເຮົາກໍເຮັດອີກ. ງານອັນນີ້ພວກເຮົາເວົ້າວ່າງານປະກວດແນວພັນເຂົ້າ ແລະ ຊິເຊີນຊາວນານີ້ມາ. ໂອ້ ຊິເຮັດປະກວດແນວພັນເຂົ້າ. ເຈົ້າ ທາງມະຫາວິທະຍາໄລກະເສດສາດເພິ່ນພາເຮົາເຮັດແລ້ວ ເປັນບົດຮຽນເລີຍ. ຕໍ່ໄປນີ້ເພິ່ນໃຫ້ເຮົາຈັດເອງ ເພິ່ນກໍສະໜັບສະໜູນທຶນຈຳນວນໜຶ່ງໃຫ້ພວກເຮົາຫັ້ນນະ. ຄືເຮັດແນວໃດ ປະກວດແນວພັນເຂົ້າ? ຈະເອົາແນວພັນເຂົ້າມາ ໃຫ້ຊາວນານີ້ເອົາແນວພັນມາ ເກັບຮວງເຂົ້າມາ ແລ້ວກໍມາປະກວດກັນ ແລ້ວໃຫ້ຄະແນນ ແລະ ຊິເຊີນ ການເຊີນນີ້ແມ່ນເຊີນຫຼາຍພາກສ່ວນ ມີທັງພະນັກງານວິຊາການນະ ຜູ້ຊີມນະ ຜູ້ຊີມ ເຊີນຜູ້ຊີມມານະ ຜູ້ຊີມຕ້ອງມີນັກວິຊາການ ນັກບໍລິໂພກ ຄືພວກເຮົາເຈົ້າຂ້ອຍໄດ້ກິນເຂົ້າຫັ້ນນະ ແລ້ວກໍມີທັງແມ່ຄ້າຂາຍເຂົ້າ ມີໂຮງສີຫຍັງ ພວກເຮົາເຄີຍເຮັດຜ່ານມາ. ໝາຍຄວາມວ່າຄື ຕົວຢ່າງຂອງມາຕາມຄຸນລັກສະນະຂອງເຂົ້າຫັ້ນນະ. ຖ້າຜູ້ໃດໄດ້ຄະແນນຫຼາຍ ຜູ້ນັ້ນກໍໄດ້ແນວພັນດີ ແລ້ວກໍເອົາໄປປູກນາຕົວເອງ. ອາດເວົ້າໄດ້ວ່າ ສູນຄົ້ນຄວ້າກະສິກຳທ່າສະໂນ ເປັນບ່ອນສູນລວມການສຶກສາຄົ້ນຄວ້າພັດທະນາແນວພັນພືດທີ່ແທ້ຈິງສຳລັບວຽກງານກະສິກຳ ໃຫ້ມີຄວາມກວ້າງໄກທັນສະໄໝ ເພື່ອຮັບໃຊ້ການປູກຝັງໃຫ້ມີປະສິດທິພາບສູງຂຶ້ນ. ບັດອາຫານຄາວຫວານທີ່ເຮົາກິນທຸກມື້ນີ້ກໍໄດ້ມາຈາກການຜະລິດແມ່ນບໍ່ນ້ອງ? ແມ່ນ. ບັດວ່າແກງໜໍ່ໄມ້ໃສ່ຢານາງ ແລ້ວກໍເຫັດຫູໜູ, ໜໍ່ໄມ້ຢານາງ ເຫັດຫູໜູທີ່ໄດ້ຈາກທຳມະຊາດນີ້ເດ້ ເພິ່ນກໍເອີ້ນການຜະລິດບໍ? ທຸກສິ່ງທຸກຢ່າງທີ່ຄົນເຮົາໄດ້ມາຈາກການອອກແຮງງານນັ້ນ ກໍອາດເວົ້າໄດ້ວ່າແມ່ນການຜະລິດຄືກັນ, ຕ່າງແຕ່ວ່າຖ້າເຮັດແບບນັ້ນ ມັນພໍແຕ່ກຸ້ມຢູ່ກຸ້ມກິນ, ບໍ່ສາມາດກາຍເປັນສິນຄ້າທີ່ພາໃຫ້ຮັ່ງມີໄດ້. ຄັນຊັ້ນທຸກຢ່າງໃນໂລກນີ້ກໍເປັນສິນຄ້າໝົດລະຕິ, ເພາະວ່າຄົນເຮົາໄດ້ອອກແຮງງານຜະລິດ, ບໍ່ວ່າຈະເປັນມັນສະໝອງ ແລະກະຮ່າງກາຍ. ກໍບໍ່ໝົດດອກອ້າຍ, ມີບາງຢ່າງທີ່ຄົນເຮົາໄດ້ມັນມາໂດຍບໍ່ໄດ້ອອກແຮງງານ, ກໍບໍ່ມີໃຜຖາມຫາຄ່າລາຄາຂອງມັນ, ເຊັ່ນວ່າແດດກັບຝົນຫັ້ນເດ. ແມ່ນຄວາມເຈົ້າ. ເອົາລະທ່ານຜູ້ຊົມ, ອີກຈັກໜ້ອຍເຮົາຍັງມີຂອງດີໆມາຝາກແມ່ນບໍ່ນ້ອງ? ແມ່ນ. ເຮົາມາເບິ່ງພ້ອມໆກັນກັບໄລຍະເວລາຂອງຝາກຈາກສະຫວັນ. ທ່ານຜູ້ຊົມ, ອັນຂອງຝາກຂອງຕ້ອນນີ້ ມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງທີ່ຈະມາເປັນຂອງຝາກຂອງຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີ ແຕ່ເປັນສິ່ງທີ່ຫາຍາກໃຫ້ແກ່ທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ໜັງເຂັມເປັນອາຫານພື້ນເມືອງທີ່ເກີດຈາກພູມປັນຍາໃນການຖະໜອມອາຫານຂອງຄົນບູຮານ, ເຊິ່ງປັດຈຸບັນ ຊາວສະຫວັນນະເຂດມີການຜະລິດ ແລະ ຈຳໜ່າຍມາເປັນເວລາດົນນານ. ກ່ອນຈະມາເປັນໜັງເຂັມນັ້ນ, ເຊິ່ງຕ້ອງໄດ້ຕັດຕາມຂະໜາດທີ່ຕ້ອງການແລ້ວ, ຈຶ່ງໝັກໃສ່ເກືອ ແລະ ເອືອບດ້ວຍຮຳ. ໜັງເຂັມເປັນອາຫານທີ່ກິນງ່າຍ, ຄືພຽງແຕ່ນຳເອົາໄປຈີ່ ຫຼື ເຜົາໄຟ, ແລ້ວກໍນຳມາທຸບຈົນກວ່າໜັງເຂັມສ່ວນທີ່ໄໝ້ດຳໆຫຼຸດອອກ ແລະ ເຫັນວ່າເປັນສີເຫຼືອງ, ກໍເປັນອັນວ່າສາມາດຮັບປະທານໄດ້ທັນທີ. ຄຸນຄ່າໂພຊະນາການຂອງໜັງເຂັມອຸດົມໄປດ້ວຍສານອາຫານຕ່າງໆ ທີ່ໃຫ້ພະລັງງານ ແລະ ມີໂຊດຽມສູງ. ໜັງເຂັມນັ້ນສາມາດນຳໄປປຸງແຕ່ງໄດ້ຫຼາກຫຼາຍຢ່າງ ແລະ ສິ່ງສຳຄັນ ສາມາດເກັບຮັກສາໄວ້ໄດ້ດົນ. ເພາະສະນັ້ນ ຈຶ່ງເປັນອາຫານທີ່ເໝາະສົມໃນການເກັບໄວ້ກິນຍາວນານ ແລະ ຊື້ໄປຝາກພີ່ຕ້ອນນ້ອງ ຫຼື ມິດສະຫາຍ. ໜັງເຂັມນີ້ເປັນເອກະລັກຂອງຊາວແຂວງສະຫວັນນະເຂດ, ມີຂາຍຕາມທ້ອງຕະຫຼາດທົ່ວໄປ ແລະ ຕາມຮ້ານຄ້າທີ່ທັງເປັນບ່ອນຜະລິດ ແລະ ຈຳໜ່າຍໜັງເຂັມ. ອັນຂອງຝາກຈາກສະຫວັນນັ້ນ ບາງຊິ້ນບາງອັນອາດຈະເປັນສິ່ງເລັກໆນ້ອຍໆ ແຕ່ກໍປ່ຽມລົ້ນໄປດ້ວຍຄຸນຄ່າອັນມະຫາສານ ເມື່ອເຮົາໄດ້ຖືຕິດໄມ້ຕິດມືມານຳ ເພື່ອໄວ້ຊົມໃຊ້ ຫຼື ເປັນຂອງຝາກຂອງຕ້ອນ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ຖ້າບໍ່ມີຂອງຝາກຂອງຕ້ອນຕິດໄມ້ຕິດມືເມືອໃຫ້ແກ່ຄົນທີ່ຕົວເອງເຄົາລົບຮັກ ກໍຢ້ານເພິ່ນວ່າມາບໍ່ຮອດສະຫວັນນະເຂດແທ້ລະ. ເຈົ້າ, ແຕ່ວ່າຖ້າທ່ານໃດບໍ່ມີໂອກາດໄດ້ມາສະຫວັນນະເຂດກໍບໍ່ເປັນຫຍັງທ່ານຜູ້ຊົມ, ທ່ານສາມາດສຳຜັດສະຫວັນນະເຂດໄດ້ດ້ວຍສາຍຕາ ກັບໄລຍະເວລາຂອງລາຍການສະຫວັນທີວີ ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາຊ່າງຜ່ານໄປໄວແທ້ໆເນາະທ່ານຜູ້ຊົມ, ມາຮອດນີ້ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກເປັນພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ບັນດາທ່ານມີພາບງາມໆກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາຈະໄດ້ກັບມາພົບກັນອີກ ນະ ທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.